Hi guys, I'm back. ຄລິບນີ້ເປັນຄລິບທີ່ບໍ່ມີເນື້ອຫາສາລະອີ່ຫຍັງເນາະ, ເປັນຄລິບທີ່ຂ້າພະເຈົ້າຢາກຈະອັດຂຶ້ນມາ. ຊິຕັ້ງຊື່ຄລິບວ່າຈັ່ງໃດວະ? ຊິຕັ້ງຊື່ຄລິບວ່າເປັນຄລິບອາລັມພະບົດຂອງສິ່ງທີ່ຂ້າພະເຈົ້າຢາກເຮັດຕໍ່ໄປ ວ່າຊັ້ນຊະ. ທີ່ຈິງແລ້ວປີກາຍນີ້ຂ້າພະເຈົ້າກໍໄດ້ເຮັດຄລິບກ່ຽວກັບການສອນພາສາເນາະ, ແລ້ວຂ້າພະເຈົ້າກໍຮູ້ສຶກວ່າມັນເປັນຄລິບທີ່ມັນບໍ່ແມ່ນຫັ້ນນະ, ມັນບໍ່ແມ່ນສຳລັບເຮົາ. ມັນກໍໄປຕໍ່ໄດ້ຫັ້ນແຫຼະ ຖ້າຂ້າພະເຈົ້າເຮັດຕໍ່ໄປເນາະ. ແລ້ວກໍອີກຄລິບໜຶ່ງທີ່ຂ້າພະເຈົ້າໄດ້ເຮັດກໍຄືການທ່ອງທ່ຽວ. ຄືການທ່ອງທ່ຽວ ເປັນຄລິບການທ່ອງທ່ຽວເນາະ. ທີ່ຈິງຂ້າພະເຈົ້າກໍມັກການທ່ອງທ່ຽວ ມັກການຜະຈົນໄພຈັ່ງຊີ້ນະ, ແຕ່ວ່າ ການທ່ອງທ່ຽວມັນຄືດົນໆເທື່ອຈຶ່ງຊິໄດ້ໄປຈັ່ງຊີ້ນະ, ທຸກການເດີນທາງມັນມີຄ່າໃຊ້ຈ່າຍ, ຂ້າພະເຈົ້າກໍເລີຍແບບ ເລີຍຢຸດ ກໍເລີຍບໍ່ໄດ້ເຮັດເນາະ. ແລ້ວມັນບໍ່ມີໂຕຊັບພອດ ເພາະວ່າເຮົາຍັງບໍ່ທັນມີລະບົບ ເຮົາຍັງບໍ່ທັນມີ ຫຼັງບ້ານຈັ່ງຊີ້ນະ ມາເປັນໂຕຊັບພອດ ມັນກໍເລີຍເປັນໄປໄດ້ຍາກໃນການທີ່ຈະໄປແບບຕໍ່ເນື່ອງ ຂ້າພະເຈົ້າກໍເລີຍຢຸດ. ເຊິ່ງຫຼັງຈາກທີ່ບໍ່ໄດ້ເຮັດອີ່ຫຍັງມານານເນາະ ມາດົນເປັນປີລະ ເກືອບປີ ບໍ່ໄດ້ເຮັດອີ່ຫຍັງ, ຂ້າພະເຈົ້າກໍຄິດໄປຄິດມາ ຊິເຮັດຫຍັງດີ. ທີ່ຈິງກໍມີຫຼາຍຢ່າງແຫຼະທີ່ຈະເຮັດ ແຕ່ກໍມີສິ່ງໜຶ່ງຜຸດຂຶ້ນມາໃນຫົວເນາະ ກໍຄືການລົງທຶນ. ຂ້າພະເຈົ້າກໍມີຄວາມຮູ້ມາໜ້ອຍໜຶ່ງເນາະ ກ່ຽວກັບການລົງທຶນ, ແລ້ວຂ້າພະເຈົ້າກໍຄິດວ່າ ເປັນຫຍັງເຮົາຄືບໍ່ລອງແຊປະສົບການກ່ຽວກັບການລົງທຶນນີ້ເບິ່ງ? ແລ້ວໃນຂະນະທີ່ເຮົາແຊປະສົບການ ເຮົາຍັງສາມາດຊອກຫາຄວາມຮູ້ ຫຼື ຊອກຫາຂໍ້ມູນເພີ່ມເຕີມໄດ້ ເພື່ອມາຕໍ່ຍອດສິ່ງທີ່ຂ້າພະເຈົ້າໄດ້ຮູ້ມາເນາະ. ເຊິ່ງທີ່ຈິງມັນຫຼາຍຄົນອາດຊິຮູ້ແຫຼະ ແຕ່ວ່າຫຼາຍຄົນອາດຈະຍັງບໍ່ຮູ້ເນາະ. ຫັ້ນແຫຼະ ຂ້າພະເຈົ້າກໍເລີຍຢາກອັດຄລິບວິດີໂອຕົວນີ້ຂຶ້ນມາ. ມັນບໍ່ໄດ້ມີສາລະອີ່ຫຍັງດອກ ແຄ່ອັດມາເສີຍໆ ແລ້ວກໍມີປະມານນີ້ແຫຼະ. ແລ້ວບາງທີອາດຊິໄດ້ເຈີກັນໃນຄລິບໜ້າ. ຝາກທຸກຄົນກົດຕິດຕາມ ສຳລັບຜູ້ໃດທີ່ສົນໃຈກ່ຽວກັບການລົງທຶນ. ແລ້ວມາເຈີກັນໃນຄລິບໜ້າ. ໂອເຄ ບາຍ.